ຮາໂລ ສະບາຍດີ. ມື້ນີ້ຂ້ອຍໄດ້ມາເຮັດວຽກກັບນ້າສາວຂ້ອຍໜຶ່ງມື້. ນ້າສາວຂ້ອຍເພິ່ນເປັນຣຽວເຕີ. ໃຜຕ້ອງການຊື້ບ້ານ ຫຼືວ່າຂາຍບ້ານ ສາມາດຕິດຕໍ່ມາຫານ້າສາວຂ້ອຍໄດ້. ແລະນັ້ນກໍຄືນ້າສາວຂ້ອຍ, ລາວກຳລັງນັ່ງລົມວຽກລາວຢູ່. ຊ່ຳຊານ້າສາວຂ້ອຍເພິ່ນລົມວຽກເພິ່ນແລ້ວ. ຂ້ອຍກໍຈະມາຖ່າຍບັນຍາກາດບ້ານຫຼັງນີ້ໃຫ້ພວກເຈົ້າເບິ່ງ. ແລະອາກາດມື້ນີ້ກໍດີດີ, ເພາະວ່າມັນກຳລັງເຂົ້າລະດູໜາວແລ້ວ. ແລະລັດທີ່ນ້າສາວຂ້ອຍຢູ່ແມ່ນລັດແອັດແລນຕາເດີ. ຜູ້ໃດທີ່ມາຢູ່ເມກາໄດ້ 2-3 ປີ ແລ້ວຄິດວ່າຢາກໄດ້ບ້ານ ແລ້ວບໍ່ຮູ້ວ່າຊິປຶກສາໃຜ, ສາມາດຕິດຕໍ່ສອບຖາມນ້າສາວຂ້ອຍໄດ້ເດີ. ເພາະວ່າລາວມີປະສົບການມາຫຼາຍກວ່າ 30 ປີແລ້ວ. ຫຼືໃຜຕ້ອງການຂາຍບ້ານກໍສາມາດຕິດຕໍ່ມາໄດ້. ແລ້ວກໍບ້ານຫຼັງນີ້ເພິ່ນຢາກຂາຍ ເພິ່ນກໍເລີຍຕິດຕໍ່ນ້າສາວຂ້ອຍມາ. ນ້າສາວຂ້ອຍເພິ່ນຊິຂາຍ ເພິ່ນກໍຕ້ອງມາກວດສອບບ້ານລະອຽດກ່ອນ ວ່າມີຈຸດໃດທີ່ຈະແປງ ຫຼືວ່າທຳຄວາມສະອາດບ່ອນໃດບໍ່. ເພິ່ນກວດທຸກຢ່າງລຽບຮ້ອຍແລ້ວ ນ້າສາວຂ້ອຍເພິ່ນກໍຊິເປີດໂອເພັນເຮົາສ໌. ຂ້ອຍຖາມນ້າສາວຂ້ອຍວ່າບ້ານຫຼັງນີ້ລາຄາເທົ່າໃດ? ລາວກໍວ່າບ້ານຫຼັງນີ້ແມ່ນລາຄາ 1,800,000 ຫຼຽນ. ບ້ານຫຼັງນີ້ໂຄດໃຫຍ່ເລີຍ, ຂ້ອຍກໍເລີຍຖ່າຍໃຫ້ເບິ່ງແຕ່ຊັ້ນໜຶ່ງ, ມີຊັ້ນສອງ ແລ້ວກໍຊັ້ນໃຕ້ດິນອີກ. ແລະນີ້ກໍແມ່ນນາມບັດຂອງນ້າສາວຂ້ອຍເດີ 404 213 0202. ແລະຂ້ອຍຢາກບອກວ່າບໍ່ແມ່ນສະເພາະແຕ່ລັດແອັດແລນຕາເດີ, ລັດອື່ນໆສາມາດໂທມາສອບຖາມນ້າສາວຂ້ອຍໄດ້ຄືກັນເດີ. ຫຼັງຈາກເຮົາເບິ່ງຫ້ອງຄົວ ແລະຫ້ອງຮັບແຂກແລ້ວ, ເຮົາມາເບິ່ງຫ້ອງນອນກັນ. ອັນນີ້ແມ່ນຫ້ອງນອນຊັ້ນລຸ່ມ, ຫ້ອງນ້ຳກໍບັກໃຫຍ່ໆ ບັກງາມໆເລີຍ. ແລະອັນນີ້ກໍແມ່ນຄົນພາກສຽງ, ເຫັນແວບໆຊື່ໆ ກໍຍັງບັກງາມໆ. ເວົ້າຫຍອກເດີ. ໂອເຄ, ສຳລັບນີ້ກໍເປັນວິວຊັ້ນລຸ່ມທີ່ຂ້ອຍຖ່າຍມາໃຫ້ພວກເຈົ້າເບິ່ງ. ນ້າສາວຂ້ອຍເພິ່ນກໍລົມວຽກແລ້ວແລ້ວ, ພວກຂ້ອຍກໍກຳລັງຈະກັບບ້ານ. ຊິມາຖ່າຍບັນຍາກາດໃຫ້ເບິ່ງອີກເດີ. ບາຍບາຍ.